າຍດີທຸກຄົນ ເຈີກັນກະບໍ່ມີຫຍັງຫຼາຍເນາະ ຈະພາມາເຂົ້າຄົວເຮັດກັບເຂົ້າອີກຄືເກົ່າເນາະ. ເຊິ່ງວ່າທີ່ເຫັນຢູ່ນີ້ກໍຈະເປັນຊຸບເຕົ້າຫູ້ເຫັດລວມເນາະ ເຊິ່ງວ່າຈະມີວັດຖຸດິບອັນໃດແດ່ ແລ້ວກະຂັ້ນຕອນແນວໃດ ເຮົາໄປເບິ່ງນຳກັນເນາະ. ເຊິ່ງວ່າອັນດັບແລກນີ້ກໍຄືເຮົາຈະໃຊ້ເປັນເຫັດຫອມແບບນີ້ເນາະ ເຊິ່ງວ່າຕຸກກໍໄດ້ແຊ່ນ້ຳໄວ້ປະມານ 3-4 ຊົ່ວໂມງ ປະມານນັ້ນພຸ້ນລະທຸກຄົນ ເພາະວ່າເຮົາຈະໃຊ້ເປັນເຫັດຫອມແຫ້ງເນາະ ກໍເລີຍຕ້ອງໄດ້ເອົາມາແຊ່ນ້ຳໃຫ້ເຫັດນັ້ນອ່ອນ ແລ້ວກໍບານຕົວອອກແບບນີ້ເນາະທຸກຄົນເນາະ. ເຊິ່ງວ່າເຫັດອ່ອນແລ້ວ ເຮົາກໍຈະເອົາອອກຈາກນ້ຳເນາະ ແຕ່ວ່ານ້ຳທີ່ວ່າເຮົາແຊ່ເຫັດນີ້ນະທຸກຄົນ ເຮົາຈະບໍ່ໄດ້ຖິ້ມເນາະ. ເຊິ່ງທີ່ເຫັນຢູ່ນີ້ກໍຄືໃນສ່ວນຂອງນ້ຳຈະຫອມນະທຸກຄົນ ເຮົາຈະເອົານ້ຳຫັ້ນໄປເຮັດເປັນນ້ຳຊຸບນ້ຳແກງອີກເທື່ອໜຶ່ງເນາະ ແຕ່ວ່າກໍຈະຕ້ອງຕອງເອົາອອກເນາະ ເພາະວ່າຢູ່ໃນດ້ານກົ້ນກໍອາດຈະມີຫຍັງທີ່ ເຫຍື່ອຫຍັງທີ່ວ່ານອນກົ້ນຢູ່ເນາະ ອັນນັ້ນເຮົາກໍຈະບໍ່ໄດ້ໃຊ້ ເຮົາກໍຈະຕອງເອົາສະເພາະນ້ຳອອກມາເນາະ. ແລະນີ້ກໍຄືໃນສ່ວນຂອງເຫັດ ເຮົາກໍຈະມາຊອຍເນາະທຸກຄົນເນາະ ເຊິ່ງວ່າຊອຍກໍບໍ່ໃຫ້ເປັນຕ່ອນໜາຫຼາຍ ຫຼືວ່າບໍ່ໃຫ້ເປັນຕ່ອນໃຫຍ່ຫຼາຍເນາະ ກໍຈະບາງໆປະມານນີ້. ດຽວຕຸກກໍຈະຄ່ອຍໆຊອຍໄປໃຫ້ຈົນໝົດເລີຍເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາຊອຍລຽບຮ້ອຍແລ້ວເນາະ ໃນສ່ວນຂອງເຫັດເຮົາກໍຈະພັກໄວ້ກ່ອນເນາະທຸກຄົນເນາະ. ສຳລັບເຫັດນີ້ກໍ ອັນນີ້ແລ້ວແຕ່ຜູ້ໃດຈະເຮັດໜ້ອຍເຮັດຫຼາຍສ່ຳໃດນີ້ແລ້ວແຕ່ປະລິມານຫັ້ນ ແລ້ວແຕ່ເດີທຸກຄົນເດີ ເພາະວ່າມື້ນີ້ຫັ້ນຕຸກບໍ່ໄດ້ຂຶ້ນໃຫ້ແນ່ນອນ ເພາະວ່າກະເຮັດຕາມທີ່ວ່າ ຖ້າວ່າເຮັດໜ້ອຍເຮົາກະຫຼຸດລົງ ຖ້າວ່າເຮົາເຮັດຫຼາຍກວ່ານີ້ເຮົາກະເພີ່ມໄດ້ເນາະ. ແລ້ວກະຕໍ່ໄປກໍຄືຈະເປັນໃນສ່ວນຂອງເຕົ້າຫູ້ກ້ອນເນາະ ເຊິ່ງວ່າຕຸກກະຈະເລືອກໃຊ້ເປັນເຕົ້າຫູ້ຖົ່ວເຫຼືອງແບບນີ້ເນາະ. ເຊິ່ງວ່າຖ້າວ່າເຮົາໄປໃຊ້ເປັນເຕົ້າຫູ້ໄຂ່ຫັ້ນນະ ໄດ້ບໍ່? ໄດ້ເດ້ ແຕ່ວ່າມັນຈະອ່ອນ ແລ້ວມັນຈະເລະງ່າຍຫັ້ນນະທຸກຄົນ ກໍເລີຍຈະເລືອກໃຊ້ເປັນເຕົ້າຫູ້ກ້ອນທີ່ວ່າເປັນເຕົ້າຫູ້ຖົ່ວເຫຼືອງແບບນີ້ເນາະ. ນີ້ກະຕອນນ້ອຍຕອນໃຫຍ່ນີ້ແລ້ວແຕ່ວ່າຄວາມມັກ ເຮົາກໍຕັດໃຫ້ພໍດີຫັ້ນແຫຼະທຸກຄົນ. ເວລາທີ່ວ່າເຮັດເປັນຊຸບແລ້ວມັນກໍຈະໄດ້ກິນງ່າຍສະດວກແນວໃດ ເຮົາກໍເຮັດເອົາປະມານນັ້ນເນາະ. ດຽວຕຸກກໍຈະຕັດໄປໃຫ້ໝົດສາມສີ່ກ້ອນປະມານນີ້ເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາໄດ້ໃນສ່ວນຂອງເຕົ້າຫູ້ແລ້ວ ເຮົາກໍພັກໄວ້ກ່ອນເນາະ. ອັນນີ້ກໍຄືຢ່າງທີ່ບອກໄປ ນ້ຳທີ່ວ່າເຮົາແຊ່ເຫັດຫອມໄວ້ຫັ້ນນະ ເຮົາກໍຄືຈະເອົາມາເຮັດເປັນນ້ຳຊຸບນີ້ແຫຼະທຸກຄົນເນາະ. ແຕ່ວ່າມັນກໍໜ້ອຍ ມັນກໍບໍ່ພໍ ເຮົາກໍຕ້ອງເຕີມໃນສ່ວນຂອງນ້ຳສະອາດລົງໄປເນາະ. ອັນນີ້ໜ້ອຍຫຼາຍໃຫ້ກະປະລິມານເອົາເທົ່າທີ່ເຮົາຈະເຮັດ ຫຼືວ່າເທົ່າທີ່ເຮົາຈະກິນເດີທຸກຄົນເດີ. ເຊິ່ງມື້ນີ້ຫັ້ນຕຸກກະເຮັດຄ່ອນຂ້າງຫຼາຍໜ້ອຍໜຶ່ງເນາະ ເພາະວ່າຈະເຮັດໃຫ້ພີ່ນ້ອງເພິ່ນກິນນຳຊີ້ນະ. ຫຼັງຈາກທີ່ວ່າເຮົາຕົ້ມໄປ ນ້ຳເລີ່ມເດືອດແລ້ວເນາະ ເຮົາກໍຈະເອົາໃນສ່ວນຂອງເຫັດຫອມທີ່ວ່າເຮົາຊອຍໄວ້ຫັ້ນແຫຼະທຸກຄົນ ກໍຈະເອົາລົງມາຕົ້ມໃນຂັ້ນຕອນນີ້ເລີຍເນາະ. ຫຼັງຈາກທີ່ວ່ານ້ຳກະເຮົາຕົ້ມເຫັດຫອມຫັ້ນນະ ຕົ້ມໄປປະມານ 5-6 ນາທີ ປະມານນັ້ນແຫຼະທຸກຄົນເນາະ. ຫຼັງຈາກນັ້ນເຮົາເຖິງຈະໃສ່ໃນສ່ວນຂອງເຫັດອັນຢ່າງອື່ນທີ່ວ່າເປັນເຫັດເຂັມທອງ ແລ້ວກະເຫັດຊິໂມຈິບໍເນາະ ທີ່ເຂົາເຈົ້າເອີ້ນເຫັດອັນນີ້ເນາະ ຕຸກກະຈະມາໃສ່ລວມໃນຕອນນີ້ ເພາະວ່າເຫັດເຮົາກະຄ່ອນຂ້າງທີ່ວ່າຈະຕົ້ມດົນໜ້ອຍໜຶ່ງຫັ້ນແຫຼະທຸກຄົນ. ໝັ້ນໃຈວ່າສຸກແທ້ໆ ເຮົາເຖິງຈະກິນໄດ້ເນາະ ໃນສ່ວນຂອງເຫັດຊີ້. ອັນນີ້ຕຸກກະຈະຄ່ອຍໆຕົ້ມໄປເນາະ. ອັນນີ້ກໍຄືເກືອເດີທຸກຄົນເດີ ເກືອກະໃສ່ໄປປະມານ 1 ຊ້ອນຊາ ປະມານນັ້ນ ປະມານ 1 ບ່ວງກາເຟຫັ້ນແຫຼະເນາະ. ແຕ່ວ່າໃນສ່ວນຂອງແປ້ງນົວ ຫຼືວ່າຜົງຊູລົດ ອັນນີ້ໃຫ້ປຸງເອົາຕາມຄວາມມັກເລີຍເດີທຸກຄົນ ຕາມລົດຊາດທີ່ເຮົາກິນເນາະ. ແລ້ວກໍຈະມີໃນສ່ວນຂອງຊີອິ້ວຝາຂຽວ ຕຸກກະໃສ່ປະມານ 3 ບ່ວງແກງປະມານນັ້ນເນາະ 3 ຊ້ອນຕວງນີ້ກໍຈະຕົ້ມໄປປະມານວ່າໃຫ້ເຫັດເຮົາສຸກທັງໝົດກ່ອນເນາະ ແລ້ວເຮົາເຖິງຈະມາໃສ່ໃນສ່ວນຕໍ່ໄປ. ແຕ່ວ່າໃນລະຫວ່າງທີ່ວ່າເຮົາລໍໃຫ້ເຫັດເຮົາຕົ້ມສຸກຢູ່ ຕຸກກໍຈະມາຕຽມໃນສ່ວນຂອງໄຂ່ເນາະ ກໍຈະໃຊ້ໄຂ່ໄກ່ປະມານສາມໜ່ວຍນີ້ແຫຼະທຸກຄົນ ກໍຈະມາຕີໃຫ້ແຕກປະມານນີ້ເນາະ ເພາະວ່າໃນຕອນທ້າຍໆທີ່ວ່າໃກ້ເຮົາຈະປົງແລ້ວ ເຮົາເຖິງຈະເອົາໃນສ່ວນຂອງໄຂ່ຫັ້ນເທລົງເນາະ. ອັນນີ້ກໍໃນຂັ້ນຕອນຂອງການໃສ່ເຕົ້າຫູ້ນີ້ ທຸກຄົນຕ້ອງແນະນຳວ່າ ຫຼັງຈາກທີ່ວ່າເຫັດເຮົາສຸກແລ້ວເດີ ຕົ້ມກະວ່າເຫັດເຮົາສຸກແລ້ວ ເຮົາເຖິງຈະເອົາໃນສ່ວນຂອງເຕົ້າຫູ້ຖົ່ວເຫຼືອງທີ່ວ່າເຮົາຕຽມໄວ້ແລ້ວເນາະ ລົງມາຕົ້ມ ເພາະວ່າໃນສ່ວນຂອງເຕົ້າຫູ້ຫັ້ນ ເຮົາຈະບໍ່ໄດ້ຕົ້ມດົນເນາະທຸກຄົນເນາະ ຕົ້ມໄປປະມານ 3-4 ນາທີຊີ້ກະຖືວ່າໄດ້ແລ້ວໄດ໋. ອັນນີ້ຕຸກກະຈະຄ່ອຍໆຕົ້ມໄປກ່ອນໃນສ່ວນຂອງເຕົ້າຫູ້ເນາະ. ອັນນີ້ທີ່ຂາດບໍ່ໄດ້ເດີທຸກຄົນ ເວລາທີ່ວ່າເຮົາເຮັດຊຸບເຫັດຫອມ ຫຼື ຊຸບເຕົ້າຫູ້ແບບນີ້ນະ ກໍຈະໃສ່ໃນສ່ວນຂອງແປ້ງສາລີເນາະ ທີ່ວ່າເຮົາມາຄົນໃສ່ກັບນ້ຳສະອາດແລ້ວ ເຮົາເຖິງຈະມາຄ່ອຍໆເທໃສ່ໃນສ່ວນຂອງນ້ຳຊຸບນ້ຳແກງເຮົາ ເພື່ອວ່າໃຫ້ມີຄວາມຂຸ້ນຄວາມໜຽວໜ້ອຍໜຶ່ງເນາະ. ເຊິ່ງວ່າມື້ນີ້ຫັ້ນຕຸກໃສ່ແຕ່ສອງບ່ວງກາເຟປະມານນັ້ນແຫຼະ 2 ຊ້ອນຊາເນາະ ຈະບໍ່ໄດ້ໃສ່ຫຼາຍ ເພາະວ່າຈະບໍ່ໄດ້ເຮັດໃຫ້ແບບນ້ຳຊຸບຫັ້ນໜຽວຂຸ້ນຈົນເກີນໄປ. ຖ້າວ່າຜູ້ໃດທີ່ມັກແບບນ້ຳຊຸບໜຽວໆຂຸ້ນໆ ຄືທີ່ວ່າເຮົາເຄີຍໄປກິນຕາມຮ້ານອາຫານທີ່ວ່າເຂົາເຈົ້າເຮັດຮ້ານບຸບເຟບໍ ອີ່ຫຍັງຊີ້ນະ ກໍສາມາດເພີ່ມໄດ້ເນາະ. ອັນນີ້ແຕ່ວ່າຕຸກຫັ້ນບໍ່ມັກໜຽວຂະໜາດນັ້ນ ກໍເລີຍບໍ່ໄດ້ໃສ່ຫຼາຍເນາະ. ຫຼັງຈາກທີ່ວ່າໃນຂັ້ນຕອນທີ່ວ່າເຮົາໃກ້ຈະປຸງແລ້ວທຸກຄົນ ເຮົາເຖິງຈະມາໃສ່ໃນສ່ວນຂອງໄຂ່ທີ່ວ່າເຮົາຕີໄວ້ເນາະ. ເຊິ່ງວ່າຖ້າຜູ້ໃດບໍ່ຢາກໃຊ້ເປັນຕະແກງທີ່ວ່າແບບນີ້ມາຕອງ ກໍຄືສາມາດຄ່ອຍໆເທໄຂ່ລົງໄປໄດ້ເລີຍກໍໄດ້ເນາະ. ແຕ່ວ່າຕຸກຫັ້ນຢາກໃຫ້ໄຂ່ເປັນເສັ້ນນ້ອຍໆ ຕຸກກໍເລີຍຕ້ອງເອົາຕະແກງທີ່ວ່າຖີ່ໆແບບນີ້ມາກອງເນາະທຸກຄົນເນາະ. ນີ້ກໍຈະຄ່ອຍໆເທໄຂ່ທີ່ເຮົາຕຽມໄວ້ແຫຼະ ໃສ່ລົງໄປຈົນໝົດເລີຍເນາະ. ກໍຈະເຫັນເລີຍເນາະວ່າໄຂ່ເຮົາກໍຈະຟູງາມແບບນີ້ແຫຼະ ເຊິ່ງວ່າມັນກໍຈະເຮັດໃຫ້ນ້ຳຊຸບຂອງເຮົາຫັ້ນນະ ເຂັ້ມຂຸ້ນຂຶ້ນເນາະທຸກຄົນເນາະ. ອັນນີ້ ແລ້ວສຸດທ້າຍກໍຄືຂາດບໍ່ໄດ້ກໍຄືພິກໄທເດີທຸກຄົນເດີ. ອັນນີ້ກໍຄືຈະໃສ່ ຕຸກກໍໃສ່ປະມານໜ້ອຍໜຶ່ງເນາະ ຕາມທີ່ຂຶ້ນໃຫ້ໜ້າຈໍເລີຍ ເພາະວ່າຖ້າວ່າໃສ່ຫຼາຍເກີນໄປ ມັນກໍຈະເຮັດໃຫ້ນ້ຳຊຸບຂອງເຮົາມັນເຜັດ. ເຮົາກໍຈະໃສ່ໜ້ອຍໜຶ່ງ ພໍໃຫ້ມີກິ່ນຫອມຊີ້ກໍໄດ້ແລ້ວເນາະທຸກຄົນເນາະ. ນີ້ກໍຈະປະມານນີ້ເນາະ ໃນການເຮັດຊຸບເຕົ້າຫູ້ເຫັດລວມຊີ້ເນາະ ກໍບໍ່ໄດ້ມີຫຍັງຫຍຸ້ງຍາກທຸກຄົນ. ໃນຊ່ວງທີ່ວ່າອາກາດໜາວໆແບບນີ້ ເຮົາກໍລອງເຮັດເມນູແບບນີ້ກິນເບິ່ງເນາະ. ນີ້ກໍແຊບ ແລ້ວກໍເຮັດໃຫ້ອົບອຸ່ນຮ່າງກາຍດີເນາະ. ນີ້ປະມານນີ້ ຕຸກກໍຈະຍົກອອກຈາກເຕົາເລີຍເນາະທຸກຄົນ. ໜ້າຕາທີ່ໄດ້ກໍຈະປະມານນີ້ເລີຍເນາະ ການເຮັດຊຸບເຕົ້າຫູ້ເຫັດລວມຊີ້ກໍບໍ່ໄດ້ມີຫຍັງຫຍຸ້ງຍາກເນາະ. ສ່ວນປະກອບບໍ່ກີ່ຢ່າງ ເຮົາກໍຖືວ່າໄດ້ນ້ຳຊຸບເຫັດຫອມແຊບໆແບບນີ້ອອກມາກິນແລ້ວທຸກຄົນ. ເຊິ່ງວ່າກິ່ນຫັ້ນກໍຫອມໄດ້ ຫອມດ້ວຍທີ່ວ່າມັນມີເຫັດຫອມຫັ້ນແຫຼະເນາະທຸກຄົນ. ໜ້າຕາກໍຈະປະມານນີ້ເລີຍເນາະ. ຫຼັງຈາກນັ້ນຕຸກກໍຈະມາເທໃສ່ໝໍ້ວອມເມີ ຫຼືວ່າໝໍ້ທີ່ວ່າເກັບອຸນຫະພູມຫັ້ນແຫຼະທຸກຄົນ. ເວລາທີ່ວ່າເຮົາສຽບໄວ້ແບບນີ້ ເຮົາຈະປະໄວ້ໄດ້ທັງວັນທັງຄືນ ກໍຄືມັນຈະບໍ່ໄໝ້ບໍ່ແຫ້ງຫັ້ນນະທຸກຄົນ. ເຮັດໃຫ້ນ້ຳຊຸບຂອງເຮົາຫັ້ນອຸ່ນ ຫຼືວ່າຮ້ອນຢູ່ຕະຫຼອດເວລາ. ເວລາເຮົາກິນມັນກໍຈະໄດ້ແຊບ ຈະໄດ້ຄ່ອງຄໍເນາະ. ອັນນີ້ກໍຈະປະມານນີ້ເນາະທຸກຄົນເນາະ. ເຊິ່ງວ່າດຽວຕຸກກໍຈະລອງມາຕັກເສີບໃຫ້ເບິ່ງເນາະ. ເຊິ່ງວ່າເວລາທີ່ວ່າເຮົາຈະກິນຫັ້ນທຸກຄົນ ເວລາມາຕັກແບບນີ້ ເຮົາກໍອາດຈະໂຮຍດ້ວຍຕົ້ນຫອມຊອຍຈັກໜ້ອຍໜຶ່ງເນາະ ເພື່ອໃຫ້ມີລົດຊາດເພີ່ມຂຶ້ນມາອີກຈັກໜ້ອຍເນາະ. ແຕ່ວ່າບາງຄົນຖ້າວ່າບໍ່ຢາກມາໂຮຍແບບນີ້ ຢາກໃສ່ນຳໝໍ້ເລີຍໄດ້ບໍ່? ໄດ້. ແຕ່ວ່າຕຸກເຮັດແບບນີ້ກໍເພື່ອວ່າເຮົາກິນຫຼາຍຄົນ ບາງທີເພິ່ນມັກ ບາງທີຜູ້ໃດບໍ່ມັກຫອມ ເຂົາເຈົ້າກໍບໍ່ໃສ່. ກໍຖ້າຜູ້ໃດມັກກໍສາມາດໄປໂຮຍໄດ້ຕາມໃຈມັກຊີ້ເນາະ. ອັນນີ້ກໍຈະປະມານນີ້ເນາະທຸກຄົນເນາະ ການເຮັດຊຸບເຫັດຫອມຂອງມື້ນີ້. ກໍດຽວຈັ່ງໃດເຮົາກໍມາຕິດຕາມຄລິບຕໍ່ໄປໃນຄລິບໜ້າ ວິດີໂອໜ້າເນາະ.